ບາຍດີພີ່ນ້ອງ ສະບາຍດີ. ມື້ນີ້ບ່າວເອກຊິໄປທາງພຸ້ນແຫຼະ ບ້ານນາຫ້າງນາຕານພຸ້ນແຫຼະເນາະ ນາຫ້າງນາຕານເນາະ. ຊິເດີນທາງກັບທີມງານສາມຄົນມື້ນີ້ ສາມຄົນພີ່ນ້ອງເອີຍ ສາມຄົນ. ພໍດີມາຮອດທາງ ມີນ້ຳຕົກ ມີນັ້ນ ກັບທີມງານນີ້ ກັບທີມງານ ມາຮອດແວະພັກຜ່ອນໜ້ອຍໜຶ່ງ. ທິວທັດງາມຂະໜາດເນາະພີ່ນ້ອງເນາະ. ເສັ້ນທາງເຮົາກະຊິຍາກໜ້ອຍໜຶ່ງ. ນີ້ເປັນນ້ຳຕົກທຳມະຊາດເນາະພີ່ນ້ອງ ນ້ຳຕົກທຳມະຊາດເດ້ນີ້. ຍອດເລີຍ ຍອດເລີຍ. ດຽວເບິ່ງສະພາບການເດີນທາງກັນ ບໍ່ທຳມະດາ ການເດີນທາງເຮົາເນາະ. ອາກາດກໍກຳລັງດີເນາະພີ່ນ້ອງ ອາກາດດີເນາະ. ໄລຍະທາງເຮົາຍັງໄກ ທີມງານວ່າໄປຕໍ່ວ່າ ໄລຍະທາງເຮົາມັນຍັງໄກເນາະພີ່ນ້ອງເນາະ. ເບິ່ງສະພາບຂອງລົດກໍບໍ່ທຳມະດາ. ທີມງານເຮົາສາມຄັນມາມື້ນີ້ ທີມງານເຮົາສາມຄົນ. ໄປເດີນທາງຕໍ່ພີ່ນ້ອງ ເດີນທາງຕໍ່. ຕອນນີ້ພວກເຮົາກໍມາຮອດບ້ານທົ່ງພີ່ນ້ອງ ບ້ານທົ່ງ ເມືອງນາກາຍເນາະ. ຮອດບ້ານທົ່ງແລ້ວພີ່ນ້ອງເອີຍ. ອັນນີ້ກໍເປັນໝູ່ບ້ານໜຶ່ງເນາະ ໝູ່ບ້ານໜຶ່ງ. ຖືວ່າພວກເຮົາເດີນທາງມາໄກເຕີບ ຖືວ່າຍັງຊິໄປຕໍ່ເນາະ. ທີມງານເຮົານີ້ ເຮົາຍັງຊິເດີນທາງຕໍ່ເນາະພີ່ນ້ອງ ເດີນທາງຕໍ່ເນາະ. ຕອນນີ້ເຮົາກໍເດີນທາງມາຮອດທາງອັນນາຕານກອງລໍຣີສອດເນາະພີ່ນ້ອງ. ນີ້ກໍຄືສະພາບຫຼັງຈາກທີ່ນ້ຳລົງເນາະ ນ້ຳຖ້ວມ ນ້ຳປ່າເນາະພີ່ນ້ອງ ນ້ຳປ່າໄຫຼ. ຫຼັງຈາກນ້ຳລົງກະສະພາບກະ ເປັນແບບນີ້ເນາະ ພີ່ນ້ອງເນາະ. ຖືວ່າປີນີ້ຖືວ່າຜົນກະທົບແຮງເນາະ ພີ່ນ້ອງ, ຜົນກະທົບແຮງ. ອັນນີ້ຖືວ່າເປັນປ້າຍທາງເຂົ້າຣີສອດເນາະ. ໄປພີ່ນ້ອງ ນ້ຳພີ້ແຫຼະ ປະລິມານນ້ຳພີ້ແຫຼະເນາະ ຕອນນ້ຳຂຶ້ນເນາະ ຖືວ່າສູງຫຼາຍພີ່ນ້ອງເອີຍ ສູງຫຼາຍ. ມື້ນີ້ທາງບ່າວເອກກໍມີໂອກາດໄດ້ມາ ກໍໄດ້ເກັບພາບໃຫ້ບັນດາພີ່ນ້ອງເຮົາເບິ່ງຜົນກະທົບເນາະ. ອັນນີ້ຖືວ່າເປັນຜົນກະທົບຈາກໄພພິບັດ. ທີມງານເຮົາ ທີມງານມານຳກັນສາມຄົນ ຖ່າຍໜ້າຕານີ້ ທີມງານຢາກກິນເຂົ້າ. ເບິ່ງສະພາບ ສະພາບການເດີນທາງບໍ່ທຳມະດາ. ສະພາບການເດີນທາງ. ໂອ້ ລູກພີ່ເພິ່ນຈະມາພີ້ນະ.